ໄດ້ແລ້ວ ໄດ້ແລ້ວ ຜ່ານໄປ 3 ປີ. ລຶກພະໂລ ນີ້ ຜັກຂອງເນາະ ຜັກຄະ ອັນນີ້ ຜັກຄະ ຜັກໂຫມ ຜັກມັນ ຍອດມັນ. ສະບາຍດີພີ່ນ້ອງ ຢູ່ກັບຊ່ອງກິນທ່ຽວໄປກັບສາວລາວ. ປາເນາະ ປາຕໍ່ອີກ ປາຕໍ່ວ່າຊັ້ນ ປາຕະພຽນ ໜຶ້ງນຳບັດນີ້ ຄືຈະກິນໜຶ້ງປາ ແລ້ວກະຕຳແຈ່ວໝາກເລັ່ນ ຜັກຫຼາຍໆ. ເຮົາກະຊິໝັກປາກ່ອນ ຍັງບໍ່ທັນໄດ້ໝັກຢູ່. ພີ່ນ້ອງ ເຮົາກໍຊິມາໝັກປາ ໃສ່ເຄື່ອງຫຼາຍໆ. ປານີ້ກໍບາງຖີ່ໆແລ້ວເດີ. ໃສ່ເກືອແປ້ງນົວ. ແປ້ງນົວ. ເກືອ. ໃສ່ນ້ຳຕານນຳກ່ອນ ຈັ່ງຫອມ. ນັ້ນພີ່ນ້ອງ ບາດນີ້ເອົາປາລົງ ຍາມມັນມີໄຂ່ນະພີ່ນ້ອງ ໄຂ່ກໍຊິເຕັມທ້ອງ ມາໜຶ້ງ ຊິແຊບ. ເກົ່າເຮົາລະ ແຈ່ວມະເຂືອເທດ ໜຶ້ງໄປນຳກັນ. ແຂງ. ໂດ ບໍ່ຮ້ອນຕິ ຄືນອນຜິງໄຟ. ໄດ້ແລ້ວບໍ່ ມະເຂືອເລັ່ນເຮົາ? ມັນເປັນອັນນັ້ນ ມັນເປັນເຫັດແຂງ ໄດ້ແລ້ວເດີ. ນອກຂ່າໃສ່ບັດນີ້ ຜັກຄ່ອຍໃສ່ທີຫຼັງ ພວກສຸກຍາກນີ້ລົງໄປ. ອັນວ່າໜຶ້ງປານີ້ ຫຼາຍຕິດຫຼາຍຕໍ່ເດ້ ອັນເພິ່ນໜຶ້ງຜັກນີ້ນະ. ຕຳແຈ່ວເນາະບັດນີ້. ສ່ໝາກເຜັດປົ່ນ. ອັນນີ້ມີກະທຽມກັບອັນຫອມແດງທີ່ເຮົາເອົາໄປໝົກໄວ້ເນາະ ເພື່ອຕຳແຈ່ວມັນຈັ່ງຫອມ. ແປ້ງນົວ. ຟົ້ງເຂົ້າຕາ. ໃສ່ມະເຂືອເລັ່ນມັນ. ຮ້ອນພີ່ນ້ອງເອີຍ ເຮັດກັບເຂົ້າກໍໄດ້ ເຫື່ອໄຫຼໄຄຍ້ອຍ ຊ້ອມຕົກນະລົກ ແຕ່ລະມື້ ອັນພາວະນາໃຫ້ຝົນຕົກ ບໍ່ຕົກກໍຮ້ອນແຕ່ບ່ອນວ່າແຫ່ໜັງແມວ ເອົາອີແຕນແຮນໄປແຫ່ໜັງແມວ ໂພດເຫຼືອແທ້ ຮ້ອນກະດໍ້. ປາແດກ ນ້ຳປາ ແຊບ. ໄດ້ແລ້ວ. ລົງໄປ ແຊບຫຼາຍ. ມາ ຍັງບໍ່ຈົບຜັກນີ້ ຫຼາຍແຮງ. ຜັກພວກນີ້ມັນ ອັນສຸກຍາກ ເຮົາກໍໃສ່ກ່ອນນະ ມັນກໍສຸກເລີຍ. ອັນນີ້ຍອດມັນສຳປະຫຼັງ ຍອດມັນຕົ້ນ ຜັກອັນ ອີ່ຫຍັງອັນນີ້ ຜັກໂຫມ ແລ້ວກໍຍັງອັນມີຜັກຂ່າພ້ອມເດ້. ຜັກຂ່ານີ້ຈະໃສ່ແບບວ່າຊິປຸງເນາະ ຖ້າໃສ່ໄປດົນໆ ມັນບໍ່ແຊບ ຜັກຂ່ານະ ມັນຕ້ອງເອົາໃສ່ແລ້ວກໍປຸງເລີຍ. ໂຫດແທ້ວ່າ ຕ້ອງຜັກຫຼາຍໆ ເມນູນີ້. ອ້າຍ ຮ້ອນ ຮ້ອນແທ້ຮ້ອນວ່າ ຮ້ອນປະລ່ຳປະເຫຼືອ. ໄດ້ແລ້ວ ໄດ້ແລ້ວ ຜ່ານໄປ 3 ປີ ລຶກພະໂລ. ນີ້ ຜັກເຮົາເນາະ ຜັກຂ່າອັນນີ້ ຜັກຂ່າ ຜັກໂຫມ ຜັກມັນ ຍອດມັນ ໝາກແຂ້ງ ໜໍ່ຂ່າ ໝາກໄຊ ພຸ້ນນະ ອະລັງການແຮງ. ກິນຜັກນີ້ແຫຼະ ກໍຍັງອີ່ມລະ ໂພດເຫຼືອ. ໂພດເຫຼືອ ອະລັງການງານສ້າງ ໜຶ້ງເພື່ອແມວນຳ. ຊິມີຄົນວ່າໂດໂດຄຽດເບີດ ໜຶ້ງເພື່ອແມວ. ໂດໂດບໍ່ຄ່ອຍກິນດອກພີ່ນ້ອງ ປານະ ບໍ່ຄ່ອຍມັກກິນໂດໂດນະ. ແລ້ວພີ່ນ້ອງເອີຍ ໜຶ້ງປາ ຕຳແຈ່ວມະເຂືອເລັ່ນ ເຮັດກັບເຂົ້ານີ້ ຊ່ວງນີ້ຄືເປັນຊ່ວງທີ່ທໍລະມານ ມັນຮ້ອນ. ເຮັດກັບເຂົ້າແລ້ວ ແລ້ວກະສຸກພ້ອມຄົນ ກັບເຂົ້າສຸກ ຄົນກະສຸກນຳ. ສຸກແບບບໍ່ແມ່ນສຸກໃຈເດ້. ເອົາ ເວົ້າຫຼາຍຢ່າຫ່າງພີ່ນ້ອງເອີຍ ຮ້ອນ. ແຊບ ຜັກຫຼາຍໆ ເມນູນີ້ຕ້ອງຜັກຫຼາຍ ຄືຢາກກິນແບບນີ້ລະ ແບບນີ້ກະມັນກິນໄດ້ຫຼາຍເນາະ ກິນກະບໍ່ຄ່ອຍອ້ວນພ້ອມ ເມນູແບບນີ້ ກິນໄດ້ເລື້ອຍໆ. ເອົາ ແຍກຍ້າຍ ຮ້ອນ. ພົບກັນໃໝ່ຄລິບໜ້າເນາະພີ່ນ້ອງເນາະ. ສຳລັບມື້ນີ້ກະຂໍຕົວລາໄປກ່ອນ ພົບກັນໃໝ່ຄລິບໜ້າ. ສະບາຍດີ.